ສະບາຍດີ. ສຳລັບຄລິບຕໍ່ໄປນີ້ ເຮົາຈະມາສ້າງສາຍຝົນໃນພາບນີ້ເນາະ. ສຳລັບເທັກນິກການສ້າງສາຍຝົນນີ້ ຈະຊ່ວຍໃຫ້ປ່ຽນມຸມມອງຂອງພາບ ໃຫ້ເບິ່ງແລ້ວມີຊີວິດຊີວາຫຼາຍຂຶ້ນເນາະ, ຄືກັບພາບຖ່າຍຢູ່ໃນທ່າມກາງສາຍຝົນ ໂດຍການໃຊ້ຄຳສັ່ງຂອງກຸ່ມ Filter ໃນການສ້າງເອຟເຟັກ, ເຊິ່ງຂັ້ນຕອນຈະມີດັ່ງຕໍ່ໄປນີ້. ທຳອິດແມ່ນໃຫ້ເຮົາເປີດພາບຕົ້ນສະບັບນີ້ຂຶ້ນມາເນາະ. ຈາກນັ້ນໃຫ້ເຮົາ copy layer ເນາະ, layer ໂຕນີ້ ໂດຍການຄລິກໃສ່ layer ນີ້ ແລ້ວກົດໄປທີ່ Ctrl J ເນາະ ເພື່ອ copy layer ຫຼືວ່າອີກຂັ້ນຕອນໜຶ່ງແມ່ນໃຫ້ເຮົາຄລິກທີ່ layer ນີ້ ລາກລົງມາໃສ່ທີ່ໄອຄອນ New Layer ນີ້ ເພື່ອເປັນການ copy layer. ຈາກນັ້ນຄລິກໃສ່ທີ່ layer ໂຕໃໝ່ທີ່ copy ຂຶ້ນມາ ແລ້ວເຂົ້າໄປທີ່ຄຳສັ່ງ Filter Pixelate ຈາກນັ້ນໄປທີ່ Pointillize. ຢູ່ໃນນີ້ເຮົາກຳນົດໂຕ Cell Size ນີ້ເນາະ ວ່າເຮົາຊິກຳນົດເທົ່າໃດເນາະ. ໃນທີ່ນີ້ເຮົາກຳນົດເປັນ 3 ຈາກນັ້ນຄລິກໄປທີ່ໂອເຄ. ຂັ້ນຕອນຕໍ່ໄປແມ່ນໃຫ້ເຮົາໄປທີ່ຄຳສັ່ງ Image Adjustment ແລ້ວກໍ Threshold ເນາະ ໂຕນີ້ ຄຳສັ່ງໂຕນີ້ເນາະ Threshold. ຈາກນັ້ນປັບ Threshold Layer ນີ້ ປັບຕາມເຮົາເລີຍເນາະ ຕາມໃຈເຮົາເລີຍວ່າເຮົາຊິປັບເທົ່າໃດ. ສຳລັບໃນທີ່ນີ້ ເຮົາຂໍປັບເປັນທີ່ 215 ເນາະ. ຫຼັງຈາກປັບ 215 ແລ້ວ ເຮົາກໍຄລິກທີ່ປຸ່ມໂອເຄ. ຂັ້ນຕອນຕໍ່ໄປແມ່ນໃຫ້ເຮົາເລືອກໂຕນີ້ເນາະ ເປັນ Screen ເນາະ, ປ່ຽນຈາກ Normal ມາເປັນ Screen ເຮົາຈະໄດ້ເປັນເມັດຂາວໆແນວນີ້ເນາະ ຢູ່ໃນພາບຂອງພວກເຮົາ. ຕໍ່ໄປໃຫ້ເຮົາເລືອກທີ່ຄຳສັ່ງ Filter ເນາະ ແລ້ວກໍ Blur ເລືອກໄປທີ່ Motion Blur. ຈາກນັ້ນໃຫ້ເຮົາປັບຄ່າ Angle ນີ້ເນາະ ເປັນ -45 ແລະ ປັບຄ່າຂອງ Distance ນີ້ເປັນ 15 ພິກເຊວ ປັບທີ່ເປັນ 15 ພິກເຊວ. ຈາກນັ້ນຄລິກທີ່ປຸ່ມໂອເຄ. ຕໍ່ໄປເຮົາເລືອກຄຳສັ່ງໄປທີ່ Filter Sharpen ແລ້ວກໍເອົາ Unsharp Mask. ຈາກນັ້ນໃຫ້ເຮົາປັບຄ່າຂອງ Amount ນີ້ເປັນ 500 % ເນາະ ແລ້ວ Radius ນີ້ເຮົາປັບຕາມໃຈເຮົາເນາະ ວ່າໃຫ້ເຮົາມັກເມັດຝົນນ້ອຍໃຫຍ່ສ່ຳໃດ. ໃນທີ່ນີ້ຂໍປັບເປັນ 0.5 ແລ້ວກໍ Threshold ນີ້ Level ຈະເປັນ 0 ເນາະ. ຈາກນັ້ນຄລິກໄປທີ່ໂອເຄ. ຂັ້ນຕອນສຸດທ້າຍ ໃຫ້ເຮົາເຂົ້າໄປທີ່ Filter Blur ກໍເລືອກໄປທີ່ Motion Blur. ໂຕນີ້ເຮົາ ຄ່າ Angle ເຮົາຈະປະທີ່ -45 ຄືເກົ່າເນາະ. ໂຕນີ້ແມ່ນອົງສາຂອງສາຍຝົນ, ຖ້າວ່າເຮົາປັບຂຶ້ນປັບລົງ ມັນກໍຈະ ສົມມຸດວ່າ 50 ສາຍຝົນມັນຈະປັບເນາະ. ເຮົາກໍ ໃນທີ່ນີ້ເຮົາປັບເປັນ 45 ກ່ອນ ແລ້ວເຮົາປ່ຽນຄ່າ Distance ນີ້ຂຶ້ນມາເປັນທີ່ 26 ອົງສາ 26 ພິກເຊວເນາະ. ຈາກນັ້ນກໍຄລິກໄປທີ່ໂອເຄ. ນີ້ເນາະ ພາບຜົນລັບທີ່ເຮົາໄດ້ກໍຄືສາຍຝົນຢູ່ໃນພາບຂອງພວກເຮົາ. ສຳລັບຄລິບການສ້າງສາຍຝົນຢູ່ໃນພາບກໍຈົບພຽງເທົ່ານີ້ເນາະ. ເປັນແນວໃດກໍຝາກຊ່ວຍກົດໄລກົດແຊຄລິບຂອງພວກເຮົານີ້ເນາະ ຫຼືວ່າຝາກກົດຕິດຕາມເຟສບຸກແຟນເພຈ ແລະ ຢູທູບແຊນແນວຂອງພວກເຮົາໄດ້. ຂໍຂອບໃຈ.